ມິສໂທຣິຊຶມລາວ 2025 ນຳສະເໜີ 18 ແຂວງ 18 ເລື່ອງລາວ. ຈຸດນີ້ຈະເປັນດ່ານສາກົນທີ່ນັກທ່ອງທ່ຽວສາມາດໄປມາຫາສູ່ກັນໄດ້ຢ່າງສະດວກ. ສະບາຍດີທຸກຄົນ, ມື້ນີ້ພົບກັບມານີ ຮອງອັນດັບ 5 ມິສໂທຣິຊຶມລາວ 2025 ເນາະ, ເຊິ່ງພວກເຮົາຍັງຢູ່ທີ່ແຄມເປນ 18 ແຂວງ 18 ເລື່ອງລາວ ແລະ ຕອນນີ້ພວກເຮົາກໍຢູ່ທີ່ແຂວງບໍ່ແກ້ວ ເຊິ່ງເປັນພາກເໜືອຂອງປະເທດລາວນັ້ນເອງ ແລະ ຈຸດທີ່ມານີຢືນຢູ່ນີ້ ນັ້ນກໍຄືສຸດເຂດຊາຍແດນສາມຫຼ່ຽມຄຳນັ້ນເອງເນາະທຸກຄົນ. ເປັນຈັ່ງໃດນັ້ນ ໄປເບິ່ງນຳກັນເລີຍ. ສາມຫຼ່ຽມຄຳແມ່ນເຂດຊາຍແດນທີ່ມີຮູບຊົງເປັນລັກສະນະສາມຫຼ່ຽມ, ເຊິ່ງຈະພົບເຫັນທີ່ແຂວງບໍ່ແກ້ວເທົ່ານັ້ນ. ຝັ່ງຟາກນ້ຳຂອງນັ້ນແມ່ນປະເທດໄທ ແລະ ມີພື້ນທີ່ດິນທີ່ເປັນລັກສະນະສາມຫຼ່ຽມ ນັ້ນແມ່ນປະເທດມຽນມາ. ໂດຍທຸກຄົນຢ່າລືມເດີ ຖ້າຜູ້ໃດມາເມືອງຕົ້ນເຜິ້ງແລ້ວ ຢ່າພາດທີ່ຈະມາກາບໄຫວ້ຂໍພອນຢູ່ທີ່ວັດທອງທິບ, ເຊິ່ງວັດທອງທິບນີ້ທຸກຄົນມາກາບໄຫວ້ຂໍພອນນຳກັນເພື່ອເປັນສິລິມົງຄົນເດີ. ວັດທອງທິບເປັນວັດທີ່ສັກສິດຫຼາຍ, ເຊິ່ງເປັນວັດທີ່ມີພະເຈົ້າໃຫຍ່ ນັ້ນກໍຄືພະເຈົ້າທອງທິບ ແລະ ມີຄວາມພິເສດໄປກວ່ານັ້ນ ແມ່ນເພິ່ນໄດ້ອັນເຊີນພະພຸດທະຮູບທີ່ຖືກຄົ້ນພົບຈາກໃຕ້ແມ່ນ້ຳຂອງມາປະດິດສະຖານໄວ້ທີ່ວັດແຫ່ງນີ້ນຳ. ຊາວບ້ານວ່າກັນວ່າ ມາຂໍພອນທີ່ນີ້ແມ່ນຈະສົມຫວັງທຸກຄົນ.